ສະບາຍດີພີ່ນ້ອງ ມື້ນີ້ກໍມາກິນຈຸຊີ້ນຄວາຍ ມາພີ່ນ້ອງ ສົດໆ ພີ່ນ້ອງ ຄຳໃຫຍ່ໆເດີ. ພັນແຫຼະ. ຄັກຢູ່ບໍ່? ຄັກ ໆ ສີມືເລື່ອນໄດ໋ນີ້. ຄຳໃຫຍ່ໆ ຊອຍຈຸ ຊອຍຈຸ ຊີ້ນຄວາຍນີ້ ສົດໆ ໃໝ່ໆ ເຫັນລູກຊີ້ນ ຜັກເຕັມ. ຄຳໃຫຍ່ໆ ພີ່ນ້ອງ. ມີຕົ້ມເນາະ ມາ ສົດຕົ້ມກັນເນາະ. ໂອ້ ຕົ້ມ ຄັກຫຼາຍ. ສຸດຍອດເດ້ ເອີຍ. ໂຕບໍ່ກິນຊີ້ນ. ດິບເລີຍແຫຼະນີ້ ສົດໆ ດິບໆ ສົດໆ ເລີຍນະ. ສົດນ້ຳຕົກ. EP ແລກນະ ຈຸຕັບ ເອີຍ ຈຸຊີ້ນ ຈຸເນື້ອ ເນື້ອງົວ ເນື້ອງົວ. ເອີຍ ສົດ ສຸດຍອດແຫຼະ. ສົດແຈ່ວ. ຄັກຫຼາຍ ລູກເຕົາເລີຍນີ້. ກ້າກິນແບບສົດໆບໍ່? ສົດແລ້ວນີ້. ເອົາແບບບໍ່ຈ້ຳແຈ່ວເລີຍ. ກ້າຢູ່ດອກ. ລອງເບິ່ງ ເຊີ ນີ້ ສົດເອົາໂລດບາດນີ້. ສຸດຍອດເລີຍ. ດົນກິນເທື່ອ. ຕົວວ່າຍັງໄງ ສີມືເຮົາຄັກຢູ່ບໍ່? ຄັກ ໆ ມັນຄັກ ເຮັດໃຫ້ກິນອີກແລ້ວຊັ້ນນະ. ແຈ່ວຂຸ້ນໆເລີຍ. ເອົາ ຄຳໃຫຍ່ໆ ເອົາເບິ່ງໂຕ. ໂອ້ ໝໍນີ້ກິນສຸດຍອດເລີຍເວີຍ. ເບິ່ງເຮົາແດ່ບາດນີ້. ໂອ້ ແຈ່ວນີ້ ເບິ່ງ ສົດເລີຍ. ຄຳໃຫຍ່ໆ. ຂໍໂທດຂໍອະໄພຜູ້ທີ່ບໍ່ກິນດິບເດີ. ກອບ. ນີ້ ເຊີນຕົ້ມ. ໂອ້ຍ. ຄຳສຸດທ້າຍຕອນນີ້ ບໍ່ໄຫວແລ້ວເຈົ້າຂອງນີ້. ກິນຫຼາຍກໍບໍ່ໄດ້ ຂອງດິບນີ້. ເປັນຫຍັງດອກ ມັນຊິເບິດຫຼາຍ. ສັດສ່ວນ. ໂອ້ຍ ເອົາ ເບິ່ງເພິ່ນກິນຊະບາດນີ້. ຄັກເດີໂຕເດີ. ໂອ້ຍ ໃຊ້ຄຳໃຫຍ່ນະໂຕນະ. ຄຳສຸດທ້າຍເນາະ. ສຸດທ້າຍກໍໃຊ້ຄຳໃຫຍ່ເດ້. ໃຫຍ່ຄັບ. ກະມີພຽງສ່ຳນີ້ເນາະ ກະຢ່າລືມຝາກຕິດຕາມຊ່ອງກະຮອກນ້ອຍ Channel ແດ່ເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ແລ້ວກະກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງເຮົາເນາະ. ຂໍຂອບໃຈ.